ສະບາຍດີພີ່ນ້ອງເນາະ ສະບາຍດີ FC ໃນພາກກະຈອກໝົດທຸກຄົນ. ມື້ນີ້ກໍຖືວ່າໄດ້ມາຕໍ່ນົກອີກແລ້ວພີ່ນ້ອງ. ມື້ນີ້ກໍໄດ້ຊິຍ້າຍໝາຍໃໝ່ເນາະ ມື້ນີ້ເນາະ. ມື້ກ່ອນຫັ້ນມາແລ້ວ ນົກເປັດລົງແລ້ວບໍ່ເຫັນກະໂຕມັນເລີຍ ເຫັນແຕ່ຫົວມັນເນາະ ກໍເລີຍໄດ້ຍິງຫົວມັນມື້ນັ້ນນະ. ແຕ່ມື້ນີ້ເຮົາລອງໝາຍໃໝ່ພີ່ນ້ອງ ໝາຍນີ້ຊິບໍ່ມີນ້ຳແລ້ວເນາະ ຊິປະລຳໂພງກາງເດີ່ນເທິງໂຄກເລີຍເນາະ ມັນຊິເຂົ້າຫຼືບໍ່. ຕອນນີ້ກໍກຳລັງເຮັດຊຸມເນາະ ນີ້ເນາະພີ່ນ້ອງ ຊຸມເຮົາ ໄລຍະຍິງປະມານ 20 ແມັດພີ່ນ້ອງ. ດຽວໄປເຮັດຊຸມກ່ອນພີ່ນ້ອງ ດຽວຈັກໜ້ອຍຈັ່ງຕິດຕາມໄປນຳກັນເນາະ. ສອງໂຕແລ້ວ ໂຕໜຶ່ງຈັກຢູ່ໃສ ໄກ່ດຽວເລີຍ. ໂອ້ ໂຕນີ້ຍິງກະໂຕກໍໄດ້ນີ້. ໂອ້ ໂອ້ ສອງໂຕ ຮຽບຮ້ອຍ. ຫຶ ຕາຍໄປຍັງຫະ? ຕາຍແລ້ວໂຕໜຶ່ງ ຕາຍແລ້ວ ກ່ອນອ້າຍບໍ່ໄດ້ຍິງເດ້. ເອີ ລູກຫາເອີຍ. ໄປ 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 ໄປເອົາອີກ. ຕາຍແລ້ວ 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 ຕາຍແລ້ວ. ສອງແຕ້ມພີ່ນ້ອງມື້ນີ້. ໂອ້ຍ ນົກກໍໄດ້ເຂົ້າຈົນວ່າຄ່ຳລະ ລົງມາກິນນີ້ເນາະ. ໂຕໜຶ່ງນະບໍ່ທັນເຫັນ ບໍ່ຖືກຊ້ຳ. ໂອເຄພີ່ນ້ອງ ມື້ນີ້ກໍໝານຄືເກົ່າເນາະ ສອງແຕ້ມ.